ຄົນມາບ້ານນ້ອງແຕຫຼາຍແຮງແທ້ນີ້. ວ່າຢາກໃຫ້ບ່າວບອດສຳພາດ ຮະ? ນີ້ແລ້ວນະ ນ້ອງມັນຖາມນີ້ແຫຼະມັນ. ໂອ້ ສະບາຍດີເດີຊັ້ນນະ. ມາຫານີ້ແຫຼະ ມາຫານ້ອງ ມາຫາຜູ້ນີ້ແຫຼະເຮີ້ຍ ສາວສີດາ. ເອີ ມາຫານີ້ແຫຼະ ລູກເພິ່ນກັບຫຼານເພິ່ນ. ແມ່ຜູ້ເບິ່ງຜູ້ແຍງທຸກຍະນີ້ແຫຼະ. ຂ້ອຍຈື່ຢູ່ ສາວສີດາ. ເອີ. ອໍ ເປັນຈັ່ງໃດ ຢາກໃຫ້ສຳພາດເລື່ອງໃດອັນນີ້? ໂອ້ຍ ແມ່ນີ້ແຫຼະ ຄ່າແຮງຄ່າງ່າຍທີ່ເຈົ້າເຫັນນັ້ນແຫຼະ ຜົວກໍບໍ່ໄດ້ໄປເຊີແລ້ວ. ເອີ ມາລອງເບິ່ງ ຕະກີ້ລະ ອັນ ມັນໄປລະ ບັດນີ້ລະ ຜົວມັນ ນ້ອງ ນ້ອງ ແມ່ເວະເຮັດ ເມືອກ່ອນເນາະ. ອ້າຍລົດຖ້າ. ຄັນວ່າເພິ່ນຫຶງກໍຫຶງ ແຕ່ດອກ ເຮົາກໍບຸນວາດສະໜາແລ້ວ ມາເພິ່ງມາອີງນີ້ແຫຼະ. ໂອ້ ເປັນໃດຊະ ອັນ ເອື້ອຍສີດາຢູ່ກັບໃຜຢູ່ເຮືອນນະ? ຢູ່ກັບລູກນີ້ແຫຼະ. ຜົວວ່າຕິດຄຸກເດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂຕ ຄົນມາບ້ານນ້ອງແຕຫຼາຍແຮງແທ້ນີ້. ວ່າຢາກໃຫ້ບ່າວບອດສຳພາດ ມາ ຮະ? ນີ້ແລ້ວນະ ນ້ອງມັນຖາມນີ້ແຫຼະມັນ. ໂອ້ ສະບາຍດີເດີຊັ້ນນະ. ມາຫານີ້ແຫຼະ ມາຫານ້ອງ ມາຫາຜູ້ນີ້ແຫຼະເຮີ້ຍ ສາວສີດາ. ເອີ ມາຫານີ້ແຫຼະນະ ລູກເພິ່ນກັບຫຼານເພິ່ນ. ແມ່ຜູ້ເບິ່ງຜູ້ແຍງທຸກຍະນີ້ແຫຼະ. ຂ້ອຍຈື່ຢູ່ ສາວສີດາ. ເອີ. ອໍ ເປັນຈັ່ງໃດ ຢາກໃຫ້ສຳພາດເລື່ອງໃດອັນນີ້? ໂອ້ຍ ແມ່ນີ້ແຫຼະ ຄ່າແຮງຄ່າງ່າຍທີ່ເຈົ້າເຫັນນັ້ນແຫຼະ ຜົວກໍບໍ່ໄດ້ໄປເຊີແລ້ວ. ເອີ ມາລອງເບິ່ງ ຕະກີ້ລະ ອັນ ມັນໄປລະ ບັດນີ້ລະ ຜົວມັນ ນ້ອງ ນ້ອງ ແມ່ເວະເຮັດ ເມືອກ່ອນເນາະ. ອ້າຍລົດຖ້າ. ຄັນວ່າເພິ່ນຫຶງກໍຫຶງ ແຕ່ດອກ ເຮົາກໍບຸນວາດສະໜາແລ້ວ ມາເພິ່ງມາອີງນີ້ແຫຼະ. ໂອ້ ເປັນໃດຊະ ອັນ ເອື້ອຍສີດາຢູ່ກັບໃຜຢູ່ເຮືອນນະ? ຢູ່ກັບລູກນີ້ແຫຼະ. ຜົວວ່າຕິດຄຸກເດ້ຊະ ມາແລ້ວບໍ່? ຫາກໍມາແລ້ວກໍຫາກັນກັບລູກນີ້ແຫຼະ ມາກິນເຫຼົ້າເມົາຢາ. ລູກສາວບໍ່ນີ້? ເອີ ມັນກັບຜົວມັນກໍມີບ່ອນເຮັດງອກເຮັດງານ ມັນກໍເປັນຄົນມີຢູ່ດີອີກນີ້ນະ. ຫັນໜ້າມາທາງນີ້ນີ້ ເຫັນວ່າກໍໄດ້. ເອີ ຫັນໜ້າມາທາງນີ້ນີ້. ມັນນັ້ນແຫຼະ ເອີ ມາແມ່ ໄປເຮືອນອີແຕ. ໂອ້ ມັນລະຈະມາເພິ່ງອີແຕ. ໃຜແນະນຳໃຫ້ມານີ້? ເຫັນຄລິບບໍ່? ເອີ ຕະກີ້ ເອີ. ໂອ້ ລະວ່ານ້ອງແຕ ເອີຍ ແຕເອີຍ ສະດອກຂໍເພິ່ງແດ່ ສະດອກ. ອໍ ມັນກະຊວນມາສອງສາມມື້ແລ້ວ ຊວນແມ່ມາ. ຄືວ່າ ແບບວ່າຕ້ອງການຄວາມຊ່ວຍເຫຼືອໄປໃນຮູບແບບໃດຫັ້ນນະ? ເຂົ້ານ້ຳນີ້ແຫຼະ. ໂອ້ ເຂົ້ານ້ຳນີ້ແຫຼະ ຂາດແຮງຂາດງ່າຍນີ້ແຫຼະ. ນີ້ແຫຼະ ມາຫາມັນ ແຕເອີຍ ສະດອກຂໍເພິ່ງແດ່ລະເອີຍ ສະດອກເບິ່ງນ້ອງແດ່. ແບບວ່າເຂົ້ານ້ຳຊ້ຳປາເນາະ. ເອີ ອໍ ຂ້ອຍກໍວ່າຊິເຂົ້າໄປຢ້ຽມເຈົ້າຫຼາຍມື້ຢູ່ ມັນຫາກເລີຍຫັ້ນນີ້ແລ້ວບໍ່ໄດ້ເຂົ້າ. ນະ ຜູ້ນີ້ກໍໄຂ້ນະ ໄຂ້ ໄມ່ມີເງິນ ໄມ່ມີຄຳໂປະເລີຍ. ໄຂ້ ອັນນະ ໄຫ້ ຂຶ້ນມາໄມ່ມີແມ່ກິນ ແມ່ໄມ່ມີລູກໄດ້ກິນລະແມ່ ເຮີລູກກິນອີ່ມພຸ້ນແຫຼະ ແມ່ຈັ່ງໄດ້ກິນ. ໄຫ້ມັນນະ. ມາແລ້ວລະ ນີ້ມັນຊິມາຄຸບແລ້ວນະ ຢ້ານໝາ ຢ້ານໝາມາຄຸບມືຕາເພິ່ນ. ໂອ້ ໝາດົມເຕັມ. ສະຫຼຸບແລ້ວຕອນນີ້ນະ ຢູ່ໃນເຮືອນຫຼັງນັ້ນນະ ຢູ່ກັບໃຜຕອນນີ້? ຢູ່ກັບລູກນີ້ແຫຼະ ຜົວມັນກໍລິງໆຫຼັງໆ ມີຈັກທາງໄປທາງມາ ມີຈັກທາງຫາເງິນຫາຄຳ. ລູກຜູ້ນ້ອຍເຈົ້າເດ້ ຜູ້ເອື້ອຍຜູ້ນີ້? ຢູ່ເຮືອນ ຕະກີ້ວ່າຊິເອົາມາໝົດແລ້ວ. ເພາະວ່າຂ້ອຍເຄີຍ ມາໝົດແລ້ວ ສຳພາດເຈົ້າເທື່ອໜຶ່ງ ແຕ່ໝົດແລ້ວ. ວ່າຈະມາຫາເອີຍມັນນີ້ແຫຼະ ຢ້ານວ່າມັນຫຶງນຳ ຢ້ານວ່າເພິ່ນ ເທວະດາເພິ່ນເບິ່ງເພິ່ນແຍງ ຊັ້ນດອກ. ຍຸງຄົບນະ ແຕ່ບໍ່ຍຸງຄົບ ເຮີ້ຍ ຍຸງຄົບເຈົ້ານະ. ເອົ້າ ໄປເລີຍ ເຮືອນແມ່ຕູ້ແກ້ວ ໃຜມາຢູ່ນະ? ລູກຊາຍລາວ. ລູກຊາຍມາຢູ່ແລ້ວບໍ່? ບັກຕັດ ມັນ ນມາຢູ່ນຳແຫຼະ. ໂອ້ ມາແຕ່ໃສນະ? ເອົ້າ ມາແຕ່ ແຕ່ກີ້ມັນໄປໄຖນາຮັບຈ້າງ ຮັບຈ້າງມາ. ມີຄົນມາຢູ່ນຳແລ້ວເນາະ. ລາວວ່າໄປແມ່ ໄປເຮືອນແຕ່ ມັນວ່າຊວນແມ່ມາ. ຂາດເຂີນເນາະ ເຈົ້າກໍໄດ້ ຂາດເຂີນ ໄມ່ມີ ບໍ່ໄດ້ຕ້ອງການຫຍັງໄປມາກກວ່າເຂົ້ານ້ຳຊ້ຳປາເນາະ. ຂໍເຂົ້ານ້ຳນີ້ແຫຼະ ກັບເງິນພັນຊື້ຕູ້ຊື້ນົມນີ້ແຫຼະ. ມື້ນີ້ກໍວ່າຊິເອົາໝາກພິດມາຂາຍຢູ່ພີ້ແລ້ວ ໃຫ້ເຊີນມັນເອົາໝາກພິດກັບອັນນັ້ນ ຫອຍ ໄປງົມຫອຍ ໄດ້ຫອຍສາມຖົງ. ອໍ ກັບໝາກພິດສີ່ ໝາກພິດຫ້າຖົງ ແມ່ເອົາໄປຫາແລະຫາເປນ ມາແລ້ວໃຫ້ລູກກິນກ່ອນ ແມ່ກິນນຳຫຼັງ. ປິດໄມກ່ອນ ຂ້ອຍລືມປິດໄມ. ຂ້ອຍລະວ່າ ຂ້ອຍເຂົ້າມາວ່າ ຄົນມາແຕ່ໃສວ່າ ຂ້ອຍນັ່ງໃນກະລາງເຮືອນສາວເທືອງ. ຄືເດັກມັນຕາຍລູກ ເຮັດໃໝ່ ນີ້ມັນໃໝ່. ໂຕເນາະ ອອກມາຈາກຄຸກແລ້ວ ຜົວພັດອັນ ຍັງໄປມະເລັງເຊັມແຊະຢູ່. ໄປກິນເຫຼົ້າກິນຢາ ຂອງໄດ້ເງິນໄດ້ຄຳ ໄປຫາເງິນກໍບໍ່ໄດ້ພຸ້ນເລີຍ ລຸໄລ່ເມື່ອວານ ມາກໍອາລະວາດ. ລູກສາວເຈົ້ານີ້ກໍມີຜົວເນາະ? ເອີ ມີຜົວຫາ ຄົນທຸກຄືກັນ. ຜົວຢູ່ບ້ານໃດຜົວລາວ? ໂອ້ ຢູ່ຕາແຂກພຸ້ນ. ຜົວຢູ່ຕາແຂກ. ອໍ ບໍ່ມີວຽກ ບໍ່ມີງານທຳ ຫາ. ແລ້ວປີນີ້ນີ້ເຮັດນາຢູ່ບໍ່ປີນີ້? ບໍ່ມີບ່ອນເຮັດ ໄປຢູ່ນຳແມ່ນີ້ແຫຼະ. ບໍ່ໄດ້ເຮີມັນໄປ ແລ້ວແມ່ເອົານ້ອງ ອັນ ເອົາຫຼານ ແລ້ວມັນໄປຫາໜໍ່ໄມ້ໜໍ່ມັນນັ້ນແຫຼະ. ມາແລ້ວໄປຂາຍ. ອັນນີ້ໄດ້ຂາຍໝາກພິດສີ່ຖົງ ຂາຍຫອຍສາມຖົງ ມາພໍໄດ້ຊື້ນົມສອງອັນ. ອັນນີ້ຂ້າກໍກິນນົມໂງ່ໝົດທຸກຄົນ ນ້ອງກໍກິນນົມໂງ່ ນ້າສາວກໍກິນນົມໂງ່. ໂອ້ຍ ມັນຊວນມາ ໄປແມ່ໄປເຮືອນ ແຕ່ສອງມື້ແລ້ວມັນຊວນແມ່ມາ. ແມ່ ຊວນມາເທື່ອແບບວ່າ ມີຜູ້ໃຈບຸນເຫັນແບບນີ້ເນາະ. ເອີ ມີແຕ່ວ່າຂ້ອຍຊິ ຖ້າມີຜູ້ຕິດຕໍ່ ຫຼືວ່າສົນໃຈເຂົ້າມາເນາະ ຂ້ອຍຊິໄປເບິ່ງລາຍລະອຽດສຳພາດຢູ່ເຮືອນພຸ້ນແຫຼ້ວຊັ້ນນະ. ໂດຍ ເຮືອນເຈົ້າພຸ້ນແຫຼ້ວເນາະ. ໂດຍ ເຈົ້ານະ ຂ້ອຍຮູ້ຢູ່ຊື່ນະ ເອື້ອຍສີດາ. ແຕ່ວ່າລູກເຈົ້າເດ້ບາດນີ້ ຊື່ຈັ່ງໃດ? ພັງ. ຮະ? ພັງ ຊື່ມັນ ນ້ອງພັງ. ເອີ ນ້ອງພັງ. ເອີ ສາວພັງ. ເອີ ໂຕພໍ ເອີ ສະຫຼະອັງ ພັງ. ແມ່ເກົ່າບັກຕານຕະກີ້ນັ້ນ. ຕານໃສ? ຕານລູກນາຍຖອນນະ ບ້ານດົງ ບ້ານດົງມະງິ້ວນັ້ນ ບັກຕານເງາະໆເງາະໆ ລູກນາຍຖອນນັ້ນ. ອ່ະ ກໍໄດ້ເຈົ້າຢູ່ດົງມະງິ້ວຊະ. ຢູ່ ເມຍຂ້ອຍຢູ່ ແຕ່ວ່າຂ້ອຍບໍ່ໄດ້ຢູ່. ເອີ ນັ້ນແຫຼະ ຂ້ອຍລະບໍ່ຮູ້. ດື້ເດ້ເພິ່ນນະ ຄວາມເພິ່ນຕຸ້ຍ ລຳບາກເນາະ. ແຕ່ລະມື້ລະເວັນໄດ້ພາກັນຕື່ນມາຄ່ຳມານີ້ ກິນເຂົ້າກິນນ້ຳກັບຫຍັງ? ໂອ້ຍ ກິນແຈ່ວກິນຈຸນີ້ລະ. ເຊົ້ານີ້ມັນໄປງົມຫອຍໄດ້ສາມຖົງ ມາໄປ ແມ່ນີ້ແຫຼະໄປຫາຂາຍ. ເບິ່ງເດີ ຂ້ອຍຊິຖາມນ້ອງແຕ່ເບິ່ງກ່ອນ ເພາະວ່າລາວຢູ່ນີ້ ຊິຖາມໃຫ້ FC ຟັງເລີຍ. ນ້ອງແຕ່ຮູ້ຈັກກັບເພິ່ນຢູ່ບໍ່ນີ້? ຮູ້ຢູ່ ແບບຮູ້ກະສ່ວນຫຼາຍກໍໄປຫຼິ້ນນຳກັນ. ແບບວ່າຄົນບ້ານດຽວເຈົ້າເນາະ. ເປັນໃດເຈົ້າເບິ່ງແບບວ່າຄອບຄົວເພິ່ນສົມມາພາຄວນ ແບບວ່າທຸກຍາກຢູ່ບໍ່? ກໍທຸກແດ່ແຫຼະ ຕາມທີ່ເຈົ້າເບິ່ງ. ເອີ ກໍຖືວ່າຂາດເຂີນເລື່ອງເຂົ້ານ້ຳຊ້ຳປາ. ນ້ຳເດ້ ໄດ້ແລ້ວບໍ່ນ້ຳ? ໄດ້ແລ້ວ ພີ່ນ້ອງມາແຕ່ບ້ານຫັ້ນແຫຼະ ເຂົາເຮັດໃຫ້ ພີ່ນ້ອງກໍ ເຂົາກໍຄອບຄົວເຂົາ ກໍມີແລ້ວເຂົາມາຊ່ວຍ. ໄດ້ແລ້ວ ນ້ຳນະ ມີແຕ່ເຂົ້າຫັ້ນນະ ວ່າ ເຂົ້າ ເຂົ້າແນວນີ້ຫັ້ນນະ ເຂົ້າກັບເດັກນ້ອຍນີ້ແຫຼະຂາດເຂີນ. ຫາເຊົ້າກິນຄ່ຳເລີຍ ພັດລູກບໍ່ໄດ້ກິນນົມແມ່ຫັ້ນນະ. ກິນນົມ ອັນນີ້ກໍກິນນົມໂງ່ ອັນນີ້ກໍກິນນົມໂງ່. ປາດໂທ້ເນາະ ເຮັດໃດຈັ່ງບໍ່ໄປເອີ້ນກັນ ຊະກີ້ນີ້ປ່ອຍໃຫ້ກັນນອນຫຼິ້ນຢູ່ ວ່າມາຂໍຄວາມຊ່ວຍເຫຼືອກໍໄດ້. ກຳລັງມາກີ້ນີ້ໄດ້ມາກັນ ຫຼັງນັ່ງປູສາດ ເພິ່ນນັ່ງຢູ່ພີ້ ບ່າວບອດມາ. ໂອ້ ຂ້ອຍລະວ່າຊິເມືອ ວ່າຊິຍ່າງມາເອົາກ້ອນສາກຊື່ໄດ້ກີ້ນີ້ ຕັ້ງແຕ່ເອີຍ ໂອ້ ໂດ ອ້າຍວ່າຊິຍ່າງມາເອົາກ້ອນສາກ ອ້າຍລະຊິເມືອສາກ ລະຊິເມືອວ່າ ມີແຕ່ວ່າອັນນັ້ນ ມື້ໜ້າມື້ໃນເດີ ມື້ມີເວລາ ໂດຍ ຂ້ອຍຊິແວ່ເຂົ້າໄປຢາມ. ໂດຍ ຖ້າວ່ານ້ອງແຕຢືນຢັນວ່າເພິ່ນກໍທຸກຍາກຫັ້ນນະ ຕາມທີ່ນ້ອງແຕຢູ່ບ້ານດຽວກັນ ລະຮູ້ຈັກກັບເພິ່ນເນາະ ວ່າຂ້ອຍກໍເຄີຍເຂົ້າໄປເທື່ອໜຶ່ງແລ້ວເດ້ ຕອນນັ້ນທີ່ຜົວເພິ່ນຫາກຕິດຄຸກຕອນນັ້ນຫັ້ນ ບໍ່ມີຜູ້ນຳພາໄປເນາະ. ຜູ້ຢູ່ເຮືອນນີ້ຈັກປີເກາະ? ອັນຜູ້ນ້ອຍຫັ້ນນະ 9 ປີ 10 ປີ. 10 ປີ. ອໍ 10 ລະ. ເອົາ ຄັນຊັ້ນກະມີເວລາຂ້ອຍຊິເຂົ້າເດີ. ໂດຍ. ມື້ໜ້າກ່ອນ ເພາະວ່າມື້ນີ້ມັນຄ່ຳແລ້ວ ບ່າວໂອລິເພິ່ນພ້າວເມືອ ເພາະວ່າຂ້ອຍຂີ່ລົດມານຳເພິ່ນຊື່ໆ ເດີ. ເພິ່ນກໍພ້າວແຫຼະ ເພິ່ນພ້າວເອົາເຫັດມາໃຫ້ແກງ. ແມ່ນບໍ່? ເພິ່ນຂໍອະນຸຍາດເອົາມາໃຫ້ຄືນເດີ. ໂດຍ ຄັບ ຂໍເດີ ສະບາຍດີ ເອື້ອຍສີດາ. ເອົາ ພີ່ນ້ອງເອີຍ ເຮົາກະພໍຮູ້ຢູ່ ຄອບຄົວເພິ່ນກະໜ້າແບບວ່າ ໜ້າຊ່ວຍເຫຼືອຢູ່ເນາະ ເຂົ້ານ້ຳ ນ້ຳປາ ຜົວເພິ່ນກະຂີ້ເຫຼົ້າ ພີ່ນ້ອງເອີຍ ເຮົາຮູ້ຢູ່ ບໍ່ອັນນັ້ນປານໃດ. ໂອ້ ໂດຍ ບ່າວແສນ ຊິເມືອແລ້ວ ຂ້ອຍເຂົ້າໄປກີ້ນີ້ ພັດວ່າຊິເຂົ້າໄປເອົາກ້ອນສາກ ພັດເຫັນອັນນັ້ນ ມານີ້ ຊິເລົ່າໃຫ້ຟັງນີ້. ຮະ? ມານີ້. ໂອ້ ມາເລົ່າຢູ່ພີ້ເປັນຫຍັງ? ໂອ້ຍ ດຽວເປະ ເປະຢູ່ໜ້າທາງນະ. ນັ້ນແຫຼະ ຂ້ອຍຖ່າຍມັນບໍ່ຈົບຄລິບຊ້ຳນີ້. ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດ? ມີຄົນບຸກມາບ້ານນ້ອງແຕເພື່ອຂໍຄວາມຊ່ວຍເຫຼືອ ເຈົ້າກໍໄປສຳພາດເພິ່ນດີກວ່າ. ເອີ ເດີ ມາ ມາ ດຽວຂ້ອຍຊິໄປຕໍ່ເດີ. ໄປຕໍ່ແດ່ ຂ້ອຍຊິເມືອແລ້ວ ບ່າວໂອລິບີບແກໄລ່ຂ້ອຍແລ້ວ ຂ້ອຍລະໄປເອົາຫຍັງມາກ້ອນສາກ ແລ້ວພໍດີເຫັນເພິ່ນແລ້ວເລີຍຖ່າຍ ວ່າຊິເມືອເດ້ ຂ້ອຍກໍໄດ້. ເຈົ້າໄປສຳພາດເບິ່ງນີ້ເດີ ຖາມໄຖ່ເບິ່ງ. ກັບກ່ອນເດີບັດນີ້. ໂດຍ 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 ໂດຍ. ກັບມາເດ້. ໂອເຄ ໂອເຄ ໂຊກດີເດີ. ໂດຍ ໂດຍ. ແມ່ນພົບກັນໃໝ່ເດີ. ໂດຍ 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 ໂດຍ. ເມື່ອຍແຮງພີ່ນ້ອງເອີຍ ບັດນີ້ເລີຍກັບແຕ່ເວັນ ບ່າວໂອລິເພິ່ນຊວນແລ້ວ. ເອົາ ພີ່ນ້ອງເອີຍ ສາວເທືອງກໍລຸຍພັນພື້ນບໍ່ຢ່າ ພີ່ນ້ອງເອີຍ. ກໍຕົວເມືອກັນເດີບັດນີ້ ເອື້ອຍເທືອງເດີ. ເມືອປະລະໄດ໋. ຮະ? ເດີນທາງປອດໄພ. ເອົາ ໂຊກໝານຄືກັນ ຢູ່ດີມີແຮງເນາະ ພີ່ນ້ອງ. ກໍຖືວ່າເລື່ອງນີ້ກໍແລ້ວຊິສືບ ຖ້າເກີດວ່າ FC ທ່ານໃດສົນໃຈເນາະ ຢາກຊ່ວຍເຫຼືອເພິ່ນ ໃນດ້ານເຂົ້ານ້ຳຊ້ຳປາແຫຼະເນາະ ພີ່ນ້ອງ ກໍຕິດຕໍ່ບ່າວບອດມາເດີ ພີ່ນ້ອງເດີ. ບ່າວບອດຊິກັບແລ້ວ ພີ່ນ້ອງເອີຍ ບ່າວໂອລິຖ້າລະ ບາດນີ້ ສຽງລົດເພິ່ນກໍໄດ້. ໂອເຄ ພີ່ນ້ອງເອີຍ ຂຶ້ນລົດກ່ອນ ເພິ່ນເປີດເພງຢູ່ໃນລົດນະ.